ວັນທີ 12 ມິຖຸນາ 2025 ຄອບຄົວວໍລະຈິດໄດ້ມອບເຄື່ອງບໍລິໂພກໃຫ້ອ້າຍນ້ອງທາງຊາຍແດນ ປະກອບມີ ເຂົ້າຕົ້ມມັດ 10 ມື່ນ, ເສັ້ນແປ້ງສາຄູ 15 ເປົາ, ຊີ້ນແຫ້ງ 100 ກິໂລ, ນ້ຳປາ 10 ແກັດ, ເກືອ 150 ກິໂລ, ແປ້ງນົວ 150 ກິໂລ, ແຈ່ວ 40 ກັບ, ລວມມູນຄ່າ 100 ລ້ານກີບ ແລະ ເງິນສົດ 20 ລ້ານກີບ. ລວມມູນຄ່າທັງໝົດແມ່ນ 120 ລ້ານກີບ, ມອບໃຫ້ພະນັກງານນັກຮົບທີ່ປະຕິບັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບຕາມຊາຍແດນສອງແຂວງບໍ່ແກ້ວ ໄຊຍະບູລີ. ຕາງໜ້າກ່າວມອບໂດຍສະຫາຍ ພົນຈັດຕະວາ ໄຊສົງຄາມ ວໍລະຈິດ ຫົວໜ້າກົມເສດຖະກິດ ກະຊວງປ້ອງກັນປະເທດ ແລະ ຕາງໜ້າກ່າວຮັບໂດຍສະຫາຍ ພົນຈັດຕະວາ ກົງທອງ ສຸຂະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບ ຄະນະຜິດຊອບແກ້ໄຂສະພາບເຮັດໃຫ້ມີຄວາມສະຫງົບຢູ່ສອງແຂວງບໍ່ແກ້ວ ໄຊຍະບູລີ, ຜູ້ຊີ້ນຳພາກສະໜາມ ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມ. ສະຫາຍ ພົນຈັດຕະວາ ໄຊສົງຄາມ ວໍລະຈິດ ໄດ້ກ່າວຈຸດປະສົງຂອງການມອບເຄື່ອງໃນຄັ້ງນີ້ ເພື່ອເປັນການສະແດງເຖິງຄວາມຮູ້ບຸນຄຸນຕໍ່ນາຍ ແລະ ພົນທະຫານທີ່ປະຕິບັດໜ້າທີ່ຢູ່ຊາຍແດນ ທີ່ເຮັດໜ້າທີ່ຮັກສາຄວາມສະຫງົບສຸກຂອງປະຊາຊົນ, ເພື່ອເປັນການປະກອບສ່ວນຊຸກຍູ້ກຳລັງໃຈໃຫ້ພະນັກງານນັກຮົບທີ່ກຳລັງປະຕິບັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບດ້ວຍຄວາມຫ້າວຫັນ, ສຸມເຫື່ອແຮງ, ສະຕິປັນຍາ, ກຳລັງແຮງກາຍແຮງໃຈ ເຮັດໜ້າທີ່ປົກປັກຮັກສາອຳນາດອະທິປະໄຕເຂດນ້ຳແດນດິນ ດ້ວຍນ້ຳໃຈເສຍສະຫຼະອັນສູງສົ່ງ, ເພື່ອຮັບປະກັນດ້ານຊີວິດການເປັນຢູ່ຂອງພະນັກງານນັກຮົບໄດ້ກິນອີ່ມ, ກຽມພ້ອມປະຕິບັດໜ້າທີ່ປ້ອງກັນປະເທດຊາດໃຫ້ມີຄວາມສະຫງົບ. ໂອກາດນີ້ ສະຫາຍ ພົນຈັດຕະວາ ກົງທອງ ສຸຂະວົງ ໄດ້ສະແດງຄວາມຂອບໃຈຕໍ່ຄອບຄົວວໍລະຈິດ ທີ່ໃຫ້ການຊຸກຍູ້ຊ່ວຍເຫຼືອ ແລະ ເປັນຫ່ວງເປັນໃຍຕໍ່ອ້າຍນ້ອງພະນັກງານນັກຮົບ ທີ່ພວມປະຕິບັດໜ້າທີ່ຢູ່ຕາມຊາຍແດນສອງແຂວງບໍ່ແກ້ວ ໄຊຍະບູລີ ແລະ ໃຫ້ຄຳໝັ້ນສັນຍາວ່າຈະນຳເອົາເຄື່ອງຈຳນວນດັ່ງກ່າວໄປແຈກຢາຍໃຫ້ອ້າຍນ້ອງຢ່າງທົ່ວເຖິງ.